ສະບາຍດີເນາະ ມື້ນີ້ເນາະ ເຮົາກໍມາພົບກັບການລ້ຽງຢາງຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກໍຖືວ່າຢາງກໍງາມຢູ່ໃດ໋ ຢາງນີ້ ຢາງເປັນພັນຢາງ 3904 ເນາະ ກັບພັນ 600 ເນາະ. ຢາງນີ້ກໍຖືວ່າງາມດີໃດ໋ ຢາງນີ້ ແບບວ່າສູງ ຕຳຫຼວດໃສ່ສູງ ໃສ່ອັນນີ້ໃຫຍ່ດີ ແລ້ວກໍໃສ່ກາງກໍພໍດີພໍງາມເນາະ. ແລະ ຢາງກຳລັງຊິເອົາອອກໄປລ້ຽງເນາະ ຢາງນີ້ເນາະ. ຖືວ່າຄັນຊ່ວງນີ້ກໍຢາງກໍຊິງາມຢູ່ ເພາະຕາແກ້ວມັນມາດີເນາະ ຕາແກ້ວມາໜ້າດີໜ້າງາມ. ເອົາ ວ່າຫຼາຍໆ ເຂົາເຮັດຕັດປາມາຕອນລ້ຽງຢາງພີ້ຊະ ຕອນຢູ່ອັນບໍ່ຖ່າຍເນາະ ເອົາແຕ່ຕອນລ້ຽງເລີຍເນາະ. ແລ້ວກໍ ນີ້ ຢາງຕົວນີ້ກໍເປັນຢາງ 3904 ເນາະ ທີ່ເອົາມາລ້ຽງນີ້ເນາະ ຢາງພັນ 3904. ທີ່ການລ້ຽງກໍລ້ຽງເທິງລົດເລີຍເນາະ ກໍແບບວ່າຍົກລົດເຂົ້າໄປໃນຮ່ອງເລີຍ ແລ້ວກໍຈັບລ້ຽງເລີຍເນາະ. ຖືວ່າສູດນີ້ກໍໄວຫັ້ນແຫຼະເນາະ ເຖິງໄວແລ້ວກໍ ມັນກໍບໍ່ເປືອງເວລາປານໃດເນາະ. ລ້ຽງກໍຊິ ລ້ຽງນີ້ກໍຊິປະມານແບບວ່າ ລັອກເຫຼັກໜຶ່ງນີ້ເນາະ ກໍໃສ່ໄດ້ສາມຕົ້ນເນາະ ໃສ່ເກີນໄດ້ກໍບໍ່ໄດ້ເນາະ ສາມຕົ້ນ ພໍດີພໍງາມເນາະ. ນັບສາມຕົ້ນມາ ອອກມາເປັນສຸດແຖວ ສຸດແຖວເລີຍເນາະ. ກໍດັບຢາງກໍມີຫຼົບແດ່ນີ້ແດ່ໄດ໋ເນາະ ນັບໄປແລ້ວນີ້. ຍາມຄັນວ່າໝ່ອງໃດມັນບໍ່ຕັ້ງ ເຮົາກໍຂໍເຂົານຳເນາະ ຄັນວ່າມັນຕັ້ງໄດ້ ເຮົາກໍດັບເລີຍ. ໂຕນີ້ເປັນຢາງ 3904 ໂຕນີ້ 3904 ທີ່ແປງສອງກໍຫຼາຍເນາະ ແກ່ກໍມີ ອ່ອນກໍມີ. ນີ້ກໍລ້ຽງຢາງໄປ ລ້ຽງຢາງກໍ ຄັນເວລາຈັບລ້ຽງເລີຍເນາະ ມັນກໍ